ຕຳຫຼວດຫວຽດນາມບຸກທະລາຍຄັງແສງອາວຸດເຖື່ອນທີ່ລັກລອບຜະລິດຂຶ້ນມາເອງ, ພ້ອມກັບມີການຊື້ຂາຍໃນຕະຫຼາດມືດ ໂດຍໃຊ້ສື່ສັງຄົມອອນລາຍໃນການຕິດຕໍ່ປະສານງານ, ພ້ອມຍຶດຂອງກາງຈຳນວນຫຼາຍ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຕຳຫຼວດຫວຽດນາມ ໄດ້ບຸກທະລາຍຄັງແສງອາວຸດເຖື່ອນທີ່ວ່າລັກລອບຜະລິດຂຶ້ນມາເອງ, ພ້ອມກັບຊື້ຂາຍໃນຕະຫຼາດມືດ ໂດຍໃຊ້ສື່ສັງຄົມອອນລາຍໃນການຕິດຕໍ່ສື່ສານກັນ, ພ້ອມກັບມີການຍຶດອາວຸດທີ່ວ່າເປັນຂອງກາງຈຳນວນຫຼາຍ. ຕຳຫຼວດນະຄອນໂຮຈິມິນ ບຸກທະລາຍເຄືອຂ່າຍຜະລິດ ແລະ ຊື້ຂາຍຄອບຄອງອາວຸດສົງຄາມຜິດກົດໝາຍຜ່ານສື່ສັງຄົມອອນລາຍ, ມີການຈັບກຸມຜູ້ຕ້ອງຫາກວ່າ 30 ຄົນ. ວັນທີ 30 ມິຖຸນາ 2026 ຕຳຫຼວດນະຄອນໂຮຈິມິນ ປະເທດຫວຽດນາມ ປະກາດຜົນສຳເລັດໃນການທະລາຍເຄືອຂ່າຍເລື່ອງຂອງການຜະລິດ, ຊື້ຂາຍ ແລະ ກະຄອບຄອງອາວຸດສົງຄາມທີ່ຜິດກົດໝາຍ ທີ່ດຳເນີນການຜ່ານສື່ສັງຄົມອອນລາຍຂະໜາດໃຫຍ່ ຄອບຄຸມຫຼາຍແຂວງໃນປະເທດຫວຽດນາມ. ຈາກການສອບສວນ, ຕຳຫຼວດພົບວ່າຜູ້ໃຊ້ບັນຊີເຟສບຸກຫຼາຍບັນຊີໄດ້ໂພສຮູບພາບ ແລະ ວິດີໂອອາວຸດປືນທີ່ວ່າມີລັກສະນະ ແລະ ກະມີປະສິດທິພາບໃກ້ຄຽງກັບອາວຸດສົງຄາມທີ່ໃຊ້ໃນກອງທັບຂອງຫວຽດນາມ, ພ້ອມທັງລັກລອບຊື້ຂາຍປືນ, ລູກກະສຸນ ແລະ ກະຊິ້ນສ່ວນອາວຸດໃຫ້ແກ່ລູກຄ້າໃນນະຄອນໂຮຈິມິນ ແລະ ຫຼາຍແຂວງໃນເຂດພາກໃຕ້ຂອງຫວຽດນາມ. ການກວດສອບພົບວ່າຂະບວນການນີ້ມີການຈັດຕັ້ງເປັນລະບົບ ໂດຍອາໄສສື່ສັງຄົມອອນລາຍເປັນຊ່ອງທາງໂຄສະນາຕິດຕໍ່ຊື້ຂາຍ ແລະ ກະມີການປົກປິດຕົວຕົນເພື່ອຫຼີກເວັ້ນການກວດສອບຂອງເຈົ້າໜ້າທີ່. ດ້ວຍຄວາມຮ້າຍແຮງຂອງຄະດີດັ່ງກ່າວ, ກອງບັງຄັບການຕຳຫຼວດອາຍາຈຶ່ງໄດ້ເປີດສຳນວນພິເສດເພື່ອຂະຫຍາຍຜົນ ແລະ ກະທະລາຍເຄືອຂ່າຍທັງໝົດ. ຜົນການສືບສວນລະບຸວ່າ ທ້າວ ງຽນ ງອກເຊິນ ອາຍຸ 33 ປີ ອາໄສຢູ່ເຂດເຕີນເຊິນຢີ ນະຄອນໂຮຈິມິນ ເປັນຫົວໜ້າຂະບວນການ, ໂດຍເປັນຜູ້ປະກອບ ແລະ ກະເປັນຜູ້ດັດແປງປືນຈຳນວນຫຼາຍໃຫ້ມີຮູບຊົງ ແລະ ກະຄຸນສົມບັດໃກ້ຄຽງກັບອາວຸດສົງຄາມ. ຫຼັງຈາກປະກອບສຳເລັດ ຈະທົດລອງຍິງ ພ້ອມທັງບັນທຶກວິດີໂອ ແລະ ກະໂພສລົງສື່ສັງຄົມອອນລາຍ ເພື່ອຊັກຊວນລູກຄ້າໃຫ້ມາຊື້ສິນຄ້າທີ່ຜະລິດຂຶ້ນມາເອງ ໂດຍບໍ່ໄດ້ຮັບອະນຸຍາດຈາກທາງການຂອງຫວຽດນາມ. ໃນການຈັດສົ່ງສິນຄ້າ, ກຸ່ມຜູ້ຕ້ອງຫາກະໄດ້ມີການອຳພາງປືນ ແລະ ກະລູກກະສຸນໄວ້ໃນກ່ອງ CPU ຂອງຄອມພິວເຕີ ຫຼືວ່າສິນຄ້າທົ່ວໄປ ທີ່ຂົນສົ່ງຜ່ານລົດໂດຍສານລະຫວ່າງແຂວງ ແລະ ກະໃຊ້ບັນຊີມ້າໃນການຊຳລະເງິນລະຫວ່າງຜູ້ຊື້ ແລະ ຜູ້ຂາຍ ເພື່ອປົກປິດຮ່ອງຮອຍເລື່ອງຂອງການກະທຳຜິດ. ລະຫວ່າງວັນທີ 30 ພຶດສະພາ ຫາວັນທີ 6 ມິຖຸນາ 2026 ຕຳຫຼວດນະຄອນໂຮຈິມິນ ໄດ້ລະດົມກຳລັງຫຼາຍໜ່ວຍປະຕິບັດການພ້ອມກັນໃນນະຄອນໂຮຈິມິນ ແລະ ແຂວງໄຕນິງ, ດົງທາບ ແລະ ວິງລອງ. ເຖິງແມ່ນຜູ້ຕ້ອງຫາຈະກະຈາຍຕົວຢູ່ຫຼາຍພື້ນທີ່, ໄດ້ປ່ຽນບ່ອນພັກໄປເລື້ອຍໆ ແລະ ໃຊ້ອິນເຕີເນັດເພື່ອຕິດຕໍ່ກັນ, ແຕ່ເຈົ້າໜ້າທີ່ກໍສາມາດທີ່ຈະຈັບກຸມຜູ້ຕ້ອງຫາໄດ້ຫຼາຍກວ່າ 30 ຄົນ ແລະ ກະທະລາຍເຄືອຂ່າຍໄດ້ທັງໝົດ. ຈາກການກວດຄົ້ນເຄຫະສະຖານ, ເຈົ້າໜ້າທີ່ສາມາດຍຶດຂອງກາງໄດ້ຈຳນວນຫຼາຍ ປະກອບມີ ປືນຈຳນວນ 27 ກະບອກ, ໃນນັ້ນ 14 ກະບອກເປັນອາວຸດສົງຄາມ, ປືນທີ່ກຳລັງປະກອບເກົ້າກະບອກ ແລະ ກະຊິ້ນສ່ວນອາວຸດປືນ 100 ລາຍການ, ລູກກະສຸນຫຼາຍກວ່າ 1000 ນັດ ແລະ ກະເຄື່ອງເຈາະ, ເຄື່ອງຕັດ, ເຄື່ອງເຈຍ, ອຸປະກອນຂຶ້ນຮູບໂລຫະ, ຊິ້ນສ່ວນອາວຸດ, ຄອມພິວເຕີ ແລະ ຂອງກາງອື່ນໆທີ່ໃຊ້ໃນການປະກອບອາວຸດ. ອີງຕາມຫຼັກຖານທີ່ວ່າລວບລວມໄດ້, ພະນັກງານສືບສວນສອບສວນໄດ້ເປີດຄະດີອາຍາໃນຂໍ້ຫາເລື່ອງຂອງການຜະລິດ, ຊື້ຂາຍ ແລະ ກະຄອບຄອງອາວຸດສົງຄາມທີ່ວ່າຜິດກົດໝາຍ, ພ້ອມທັງຂໍ້ຫາຊື້ຂາຍຢາເສບຕິດຜິດກົດໝາຍ ແລະ ຈັດຕັ້ງໃຫ້ມີການເສບຢາເສບຕິດຜິດກົດໝາຍ. ພ້ອມກັນນັ້ນ, ໄດ້ດຳເນີນຄະດີ ແລະ ກະຄວບຄຸມຕົວຜູ້ຕ້ອງຫາທັງໝົດ 30 ຄົນ ເພື່ອດຳເນີນຄະດີຕາມກົດໝາຍ, ພ້ອມຂະຫຍາຍຜົນຫາຜູ້ຮ່ວມຂະບວນການ ແລະ ກະຕົ້ນຕໍຂອງອາວຸດ ແລະ ລູກກະສຸນຕໍ່ໄປ. ນອກຈາກນີ້, ໃນລະຫວ່າງການຂະຫຍາຍຜົນຄະດີ, ຕຳຫຼວດຍັງໄດ້ພົບຜູ້ຕ້ອງຫາອີກເຈັດຄົນ ທີ່ພົວພັນກັບການຊື້ຂາຍຢາເສບຕິດ ແລະ ການຈັດຕັ້ງໃຫ້ມີການເສບຢາເສບຕິດ, ເຊິ່ງທຸກຄົນໄດ້ຖືກດຳເນີນຄະດີຕາມກົດໝາຍ ແລະ ການສືບສວນຍັງດຳເນີນຕໍ່ໄປ ເພື່ອຕິດຕາມຜູ້ສະໜອງຢາເສບຕິດ ແລະ ກະຜູ້ທີ່ກ່ຽວຂ້ອງທັງໝົດ. ພາຍຫຼັງເຫດການ, ຕຳຫຼວດນະຄອນໂຮຈິມິນໄດ້ເຕືອນປະຊາຊົນບໍ່ໃຫ້ມີສ່ວນພົວພັນກັບການຊື້ຂາຍ, ຄອບຄອງ ແລະ ຂົນສົ່ງ, ຜະລິດ ຫຼືວ່າສະໜັບສະໜູນການກະທຳຜິດທີ່ກ່ຽວຂ້ອງກັບອາວຸດ, ວັດຖຸລະເບີດ ແລະ ກະອຸປະກອນຊ່ວຍທາງການທະຫານ ແລະ ອຸປະກອນອື່ນໆທຸກຮູບແບບ, ພ້ອມທັງຂໍໃຫ້ປະຊາຊົນແຈ້ງເບາະແສໃຫ້ຕຳຫຼວດທັນທີ ຫາກພົບບັນຊີສື່ສັງຄົມອອນລາຍ, ກຸ່ມອອນລາຍ ຫຼືວ່າບຸກຄົນທີ່ວ່າມີພຶດຕິກຳລັກລອບຊື້ຂາຍ ຫຼືວ່າຜະລິດອາວຸດທີ່ວ່າຜິດກົດໝາຍ ເພື່ອໃຫ້ສາມາດດຳເນີນການໄດ້ທັນທີທັນເວລາ ແລະ ຮັກສາຄວາມສະຫງົບປອດໄພໃຫ້ກັບສັງຄົມ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ແຕ່ວ່າເປັນສິ່ງທີ່ຫຼາຍຄົນກໍເຫັນພ້ອມກັນວ່າມັນເປັນສິ່ງທີ່ອັນຕະລາຍຕໍ່ຄົນໃນສັງຄົມ. ວົງການປືນເຖື່ອນໃນປະເທດຫວຽດນາມນັບມື້ໂຫດຮ້າຍຂຶ້ນເນາະ, ເພາະວ່າຜະລິດຂຶ້ນມາເອງ ແລະ ກໍຂາຍໃນຕະຫຼາດມືດ, ແຖມຍັງເຈາະກຸ່ມຄົນຫົວຮຸນແຮງ ແລະ ກະນັກສະສົມອາວຸດເຖື່ອນນຳດ້ວຍເນາະ, ເຊິ່ງວ່າສິ່ງນີ້ເປັນໄພຮ້າຍແຮງ ແລະ ກະຄຸກຄາມຄົນຈຳນວນຫຼາຍໃນສັງຄົມ. ຖ້າວ່າເລື່ອງນີ້ບໍ່ໄດ້ຮັບການແກ້ ກ້ໄຂຢ່າງຮີບດ່ວນ, ຄະດີອາຊະຍາກຳໃນຫວຽດນາມອາດຈະເພີ່ມຫຼາຍຂຶ້ນກວ່າເກົ່າຫຼາຍເທົ່າຕົວໃນອະນາຄົດອັນໃກ້. ນີ້ບໍ່ແມ່ນຄັ້ງແລກທີ່ວ່າເກີດຂຶ້ນໃນປະເທດຫວຽດນາມ, ກໍຄືການບຸກທະລາຍໂຮງງານຜະລິດປືນເຖື່ອນ. ກ່ອນໜ້ານີ້ກໍເກີດຂຶ້ນແລ້ວ ແລະ ໃນເຂດນັ້ນກໍຄືມີການຜະລິດ ແລະ ກໍຈຳໜ່າຍທັງພາຍໃນ ແລະ ກໍສົ່ງອອກໄປຍັງປະເທດເພື່ອນບ້ານດ້ວຍ, ເຊິ່ງໝາຍເຖິງລາວ, ໄທ ແລະ ກຳປູເຈຍ. ແລະ ທີ່ຜ່ານໄປກໍຄືຂ່າວທີ່ຫຼາຍຄົນເຫັນກໍຕ້ອງແອບຕົກໃຈເນາະ, ເພາະວ່າສິ່ງນີ້ມັນອັນຕະລາຍຕໍ່ຄົນໃນສັງຄົມ, ບໍ່ວ່າຈະໃນຫວຽດນາມເອງ ຫຼືວ່າເພື່ອນບ້ານກໍຕາມ, ເພາະວ່າເຮົາເອງກໍບໍ່ຮູ້ວ່າປືນດັ່ງກ່າວມັນຖືກສົ່ງໄປປະເທດໃດແດ່ເນາະ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືຈັບກຸມກຸ່ມລັກລອບເປີດເວັບພະນັນອອນລາຍຜິດກົດໝາຍຢູ່ບ້ານໂພນໂຮມ ເມືອງບຸນເໜືອ ແຂວງຜົ້ງສາລີ ພ້ອມກັບຍຶດຄອມພິວເຕີຈຳນວນ 10 ເຄື່ອງ. ເມື່ອວັນທີ 29 ມິຖຸນາ 2026 ເຈົ້າໜ້າທີ່ໜ່ວຍປະຕິບັດການພິເສດ ສັງກັດກອງບັນຊາການປ້ອງກັນຄວາມສະຫງົບ ຫຼືວ່າ ປກສ ເມືອງບຸນເໜືອ ແຂວງຜົ້ງສາລີ ໄດ້ນຳກຳລັງເຂົ້າກວດຄົ້ນຊຸບເປີມາເກັດແຫ່ງໜຶ່ງຢູ່ບ້ານໂພນໂຮມ ຫຼັງຈາກໄດ້ຮັບຂໍ້ມູນວ່າສະຖານທີ່ດັ່ງກ່າວຖືກນຳໃຊ້ເປັນບ່ອນເຄື່ອນໄຫວຂອງຂະບວນການລັກລອບເປີດເວັບພະນັນອອນລາຍຜິດກົດໝາຍ. ຈາກການກວດຄົ້ນ, ເຈົ້າໜ້າທີ່ສາມາດຄວບຄຸມຕົວຜູ້ຕ້ອງສົງໄສໄດ້ທັງໝົດແມ່ນແປດຄົນ, ປະກອບມີສັນຊາດລາວທັງໝົດເຈັດຄົນ, ເປັນເພດຍິງທັງໝົດ ແລະ ສັນຊາດຈີນໜຶ່ງຄົນ. ພ້ອມກັນນັ້ນໄດ້ກວດຍຶດຄອມພິວເຕີຈຳນວນ 10 ເຄື່ອງ ທີ່ຄາດວ່າໃຊ້ໃນການດຳເນີນເວັບພະນັນອອນລາຍ. ຜົນການສືບສວນໃນເບື້ອງຕົ້ນພົບວ່າຜູ້ຕ້ອງສົງໄສສັນຊາດລາວຈຳນວນເຈັດຄົນ ເປັນເຍົາວະຊົນທີ່ມີອາຍຸລະຫວ່າງ 13 ຫາ 15 ປີເທົ່ານັ້ນ. ດ້ວຍເຫດນີ້ ເຈົ້າໜ້າທີ່ຈຶ່ງໄດ້ດຳເນີນການອົບຮົມໃຫ້ຄວາມຮູ້ ແລະ ກະຕັກເຕືອນ ກ່ອນປ່ອຍຕົວໃຫ້ກັບຄອບຄົວ ຕາມຂັ້ນຕອນຂອງກົດໝາຍທີ່ກ່ຽວຂ້ອງ. ສ່ວນຜູ້ຕ້ອງສົງໄສໜຶ່ງຄົນທີ່ເປັນຄົນສັນຊາດຈີນ ໄດ້ຖືກສືບສວນສອບສວນຕາມຂັ້ນຕອນ ກ່ອນຈະຖືກສົ່ງຕົວໃຫ້ກັບທາງການຂອງ ສປ ຈີນ ເພື່ອນຳໄປດຳເນີນຄະດີຕາມກົດໝາຍຂອງຈີນ. ເຈົ້າໜ້າທີ່ ປກສ ຢັ້ງຢືນວ່າຈະສືບຕໍ່ເພີ່ມທະວີການກວດກາ ແລະ ກະປາບປາມການລັກລອບເປີດເວັບພະນັນອອນລາຍ ແລະ ອາຊະຍາກຳທາງເທັກໂນໂລຊີຢ່າງຕໍ່ເນື່ອງ ເພື່ອຮັກສາຄວາມສະຫງົບ ແລະ ກະຄວາມປອດໄພໃນສັງຄົມ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ຕອນນີ້ເວັບພະນັນຖືວ່າລະບາດຫຼາຍໃນບ້ານເຮົາ ເຊິ່ງສ້າງຄວາມເສຍຫາຍມະຫາສານໃນແຕ່ລະປີ, ເພາະວ່າຕອນນີ້ກໍຖືວ່າຈັບກຸມໄດ້ຕະຫຼອດ ກໍຈະເປັນເວັບພະນັນຊະສ່ວນໃຫຍ່ທີ່ສົ່ງກັບບ້ານໄປສອງຈຸ ກໍຄືເປັນສະແກມເມີຊາວໄທທີ່ເຮັດກ່ຽວກັບເລື່ອງຂອງເວັບພະນັນເນາະ. ກຸ່ມຄົນທີ່ຈະຕົກເປັນເຫຍື່ອຂອງເວັບພະນັນເຖື່ອນໄດ້ງ່າຍເນາະ, ກຸ່ມທີໜຶ່ງກໍຄືໄວລຸ້ນນັກຮຽນນັກສຶກສາທີ່ວ່າເຮົາເຫັນກັນຕາມບ້ານຕາມເຮືອນທົ່ວໄປ, ກຸ່ມນີ້ຈະຖືກຊັກຊວນງ່າຍ ແລະ ກໍຢາກລອງສິ່ງໃໝ່ໆ ແລະ ກຸ່ມທີສອງກໍຄືຜູ້ທີ່ຢາກຈະຫາເງິນໄວ ເພາະວ່າເຊື່ອຄຳໂຄສະນາວ່າຈະລົງທຶນໜ້ອຍ ແລະ ໄດ້ກຳໄລສູງໆ ຫຼືວ່າໄດ້ເງິນຫຼາຍໆ ແລະ ກຸ່ມທີສາມກໍຄືກຸ່ມຄົນທີ່ມີບັນຫາດ້ານການເງິນ ເພາະຫວັງທີ່ຈະໃຊ້ການພະນັນເພື່ອແກ້ໄຂບັນຫາໜີ້ສິນ ຫຼືວ່າໄດ້ເງິນມາໄວໆ ແລະ ກຸ່ມທີສີ່ກໍຄືຜູ້ທີ່ວ່າມັກສ່ຽງ ແລະ ກໍມັກຄວາມຕື່ນເຕັ້ນ ເພາະວ່າມັກເລື່ອງຂອງການສ່ຽງໂຊກ ແລະ ກໍເລື່ອງຂອງການແຂ່ງຂັນ ແລະ ກຸ່ມທີຫ້າກໍຄືຜູ້ທີ່ວ່າໃຊ້ສື່ສັງຄົມອອນລາຍເປັນປະຈຳ ຈະເຫັນໂຄສະນາເລື້ອຍໆ ແລະ ກໍຖືກຊັກຊວນຜ່ານສື່ສັງຄົມອອນລາຍຢູ່ເລື້ອຍໆເຊັ່ນກັນ ແລະ ກຸ່ມທີຫົກກໍຄືຜູ້ທີ່ຂາດຄວາມຮູ້ເທົ່າທັນການພະນັນ ກໍຄືເຊື່ອຄຳໂຄສະນາ ແລະ ກໍບໍ່ຮູ້ວ່າສິ່ງທີ່ກຳລັງຈະເຮັດນັ້ນມັນເປັນສິ່ງທີ່ສ່ຽງທີ່ຈະຖືກຫຼອກເນາະ. ແລະ ທັງໝົດກໍຄືເນື້ອໃນຂອງຂ່າວ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ ປກສ ແຂວງຄຳມ່ວນ ຄວບຄຸມຕົວໄວລຸ້ນ 30 ຄົນ ມົ້ວສຸມສິ່ງເສບຕິດມາສຶກສາອົບຮົມ ແລະ ກ່າວເຕືອນ ແລະ ກໍບາງສ່ວນຖືກດຳເນີນຄະດີຕາມກົດໝາຍ. ໃນວັນທີ 30 ມິຖຸນາ 2026 ຢູ່ທີ່ພະແນກຕຳຫຼວດສະກັດກັ້ນ ແລະ ກະຕ້ານຢາເສບຕິດ ຫ້ອງຕຳຫຼວດ ປກສ ແຂວງຄຳມ່ວນ ໄດ້ຈັດພິທີສຶກສາອົບຮົມກຸ່ມເປົ້າໝາຍມົ້ວສຸມຢາເສບຕິດ ໃຫ້ກຽດເຂົ້າຮ່ວມ ແລະ ກະໂອ້ລົມໂດຍທ່ານພັນໂທ ວໍລະຈິດ ດວງລາຕີ ຫົວໜ້າຫ້ອງການຕຳຫຼວດ ປກສ ແຂວງ ແລະ ກະມີຄະນະຫ້ອງ, ຄະນະພະແນກຕຳຫຼວດສະກັດກັ້ນ ແລະ ກະຕ້ານຢາເສບຕິດ, ພໍ່ແມ່ຜູ້ປົກຄອງກຸ່ມເປົ້າໝາຍທີ່ຖືກຈັບຕົວຈຳນວນ 30 ຄົນ, ໃນນັ້ນມີຍິງ 10 ຄົນ. ການຈັດພິທີສຶກສາອົບຮົມໃນຄັ້ງນີ້ແມ່ນສືບເນື່ອງມາຈາກການປະຕິບັດໜ້າທີ່ຂອງເຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະ ກະຕ້ານຢາເສບຕິດ ປກສ ແຂວງຄຳມ່ວນ ໃນວັນທີ 26 ຫາ 27 ມິຖຸນາ 2026 ເຊິ່ງໄດ້ຮັບຂໍ້ມູນແຫຼ່ງຂ່າວຈາກພົນລະເມືອງດີວ່າ ໃນເວລາ 21 ໂມງ 30 ນາທີ ຂອງວັນທີ 26 ມິຖຸນາ 2026 ວ່າມີກຸ່ມແກ້ງທີ່ມົ້ວສຸມຢາເສບຕິດ ແລະ ກະເປີດຮ້ານອາຫານທີ່ເປັນຮ້ານຄາຣາໂອເກະ ກາຍໂມງກາຍເວລາທີ່ກຳນົດຢູ່ສອງຮ້ານຄາຣາໂອເກະ. ແຫ່ງທີໜຶ່ງກໍຄືຕັ້ງຢູ່ບ້ານໂພສີທາ ເມືອງທ່າແຂກ ແຂວງຄຳມ່ວນ ແລະ ກະຮ້ານຄາຣາໂອເກະໂຕທີສອງ ຕັ້ງຢູ່ບ້ານຈອມແກ້ວ ເມືອງທ່າແຂກ ແຂວງຄຳມ່ວນ. ພາຍຫຼັງໄດ້ຮັບແຫຼ່ງຂ່າວແລ້ວ, ທາງເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ກະຕ້ານຢາເສບຕິດ ປກສ ແຂວງຄຳມ່ວນ ຈຶ່ງໄດ້ຈັດວາງກຳລັງລົງຕິດຕາມກວດກາ ເຫັນວ່າມີມູນຄວາມຈິງແທ້. ຕໍ່ມາຮອດເວລາ 2 ໂມງ 45 ນາທີ ຂອງວັນທີ 27 ມິຖຸນາ 2026 ຈຶ່ງໄດ້ຈັດວາງກຳລັງເຂົ້າຈັບກຸມເປົ້າໝາຍຢູ່ຮ້ານຄາຣາໂອເກະ ທີ່ຕັ້ງຢູ່ບ້ານໂພສີທາ, ສາມາດກັກຕົວໄດ້ທັງໝົດແມ່ນ 25 ຄົນ, ໃນນັ້ນມີເພດຍິງເກົ້າຄົນ ແລະ ະກະພ້ອມດ້ວຍຂອງກາງເປັນຄາເຟອີນຈຳນວນຫ້າຊອງ, ຄໍລາເຈນສີ່ຊອງ ແລະ ຢາເຄຕາມີນຈຳນວນສາມຊອງນ້ອຍ. ຕໍ່ມາເວລາ 6 ໂມງເຊົ້າຂອງວັນດຽວກັນ ກະສືບຕໍ່ເຂົ້າຈັບກຸມເປົ້າໝາຍຢູ່ຮ້ານຄາຣາໂອເກະແຫ່ງໜຶ່ງທີ່ວ່າຕັ້ງຢູ່ບ້ານຈອມແກ້ວ, ສາມາດກັກຕົວເປົ້າໝາຍໄດ້ທັງໝົດແມ່ນເກົ້າຄົນ, ໃນນັ້ນມີເພດຍິງສາມຄົນ ພ້ອມດ້ວຍເຄື່ອງຂອງກາງ ຄາເຟອີນໜຶ່ງຊອງ ແລະ ກະບັງແກັສຢາເຄຕາມີນຈຳນວນສາມບັງ ມາທຳການສືບສວນສອບສວນເພື່ອດຳເນີນຄະດີຕາມລະບຽບກົດໝາຍ. ເຊິ່ງໃນພິທີ ທ່ານພັນໂທ ຄອນສະຫວັນ ໄຄຍະວົງ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງ ໄດ້ຂຶ້ນຜ່ານເອກະສານທີ່ສຳຄັນທາງດ້ານກົດໝາຍ ເປັນຕົ້ນແມ່ນ ຄຳສັ່ງເລກທີ 006/ອອປສ ລົງວັນທີ 30 ມີນາ 2023 ວ່າດ້ວຍການດຳເນີນຄະດີຕໍ່ກັບຜູ້ປູກ, ຜະລິດ, ຄ້າຂາຍຢາເສບຕິດ ແລະ ພືດ ຫຼືວ່າສານທີ່ໃຫ້ສານເສບຕິດ, ພ້ອມທັງຜ່ານແຈ້ງການສະບັບເລກທີ 13/ປກສ ເພື່ອເນັ້ນຢ້ຳເຖິງການເພີ່ມທະວີເລື່ອງຂອງການຄວບຄຸມ ແລະ ການສະກັດກັ້ນຜະລິດຕະພັນທີ່ວ່າມີສ່ວນປະສົມຂອງສານເສບຕິດທຸກປະເພດທີ່ບໍ່ຖືກຕ້ອງຕາມກົດໝາຍ. ຈາກນັ້ນ ທ່ານພັນໂທ ວໍລະຈິດ ດວງລາຕີ ໄດ້ມີຄຳເຫັນໂອ້ລົມ ແລະ ກະສຶກສາອົບຮົມຢາເສບຕິດແມ່ນໄພອັນຕະລາຍທີ່ທຳຮ້າຍອະນາຄົດຂອງຊາວໜຸ່ມ, ທຳຮ້າຍຄວາມສຸກຂອງຄອບຄົວ ແລະ ກະເປັນບາດແຜຂອງສັງຄົມ. ການມົ້ວສຸມໃນສະຖານບັນເທີງບໍ່ພຽງແຕ່ເປັນການຜິດລະບຽບກົດໝາຍ, ແຕ່ຍັງເປັນການສ້າງຄວາມເດືອດຮ້ອນໃຫ້ແກ່ຕົນເອງ ແລະ ສັງຄົມ. ຂໍໃຫ້ທຸກຄົນທີ່ມາໃນມື້ນີ້ຈົ່ງມີສະຕິ, ປ່ຽນແປງພຶດຕິກຳ, ຫັນຫຼັງໃຫ້ກັບສິ່ງເສບຕິດ ແລະ ກະກັບຕົວເປັນຄົນດີຂອງຄອບຄົວ, ພ້ອມທັງປະກອບສ່ວນເຂົ້າໃນການພັດທະນາປະເທດຊາດ. ພາຍຫຼັງການສຶກສາອົບຮົມ, ເຈົ້າໜ້າທີ່ໄດ້ສ້າງບົດບັນທຶກສຶກສາອົບຮົມກ່າວເຕືອນ ແລະ ໃຫ້ຜູ້ປົກຄອງເຊັນຮັບປະກັນ ແລະ ກະພ້ອມທັງມອບຕົວໃຫ້ກັບຜູ້ປົກຄອງນຳໄປສຶກສາອົບຮົມຕໍ່ໄປ ເພື່ອໃຫ້ລູກຫຼານໄດ້ປັບປຸງແກ້ໄຂ ແລະ ກະປ່ຽນທັດສະນະຄະຕິ ແລະ ມາດຳລົງຊີວິດດ້ວຍຄວາມຖືກຕ້ອງ, ບໍ່ກັບໄປຫຍຸ້ງກັບສິ່ງເສບຕິດອີກຕໍ່ໄປ. ສ່ວນເປົ້າໝາຍທີ່ວ່າມີເຄື່ອງຂອງກາງໄວ້ໃນຄອບຄອງຈຳນວນສີ່ຄົນ, ຍິງສອງຄົນນັ້ນ ແມ່ນໄດ້ສືບຕໍ່ດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ເນາະ ອັນນີ້ກໍຄືເນື້ອໃນຂອງຂ່າວ. ຂໍແຈ້ງຂ່າວດີສຳລັບເຈົ້າຂອງກິດຈະການແຫຼ່ງທ່ອງທ່ຽວ, ຮ້ານອາຫານ, ບ້ານພັກ, ໂຮງແຮມ, ລົດເຊົ່າ ແລະ ບໍລິສັດນຳທ່ຽວ. ຕອນນີ້ເວັບໄຊ migura.com ເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວຂອງລາວ, ເຊິ່ງນັກທ່ອງທ່ຽວທົ່ວໂລກສາມາດເຂົ້າໄປຫາຂໍ້ມູນໄດ້ຟຣີ. ຕອນນີ້ທາງເວັບໄຊຂອງພວກເຮົາໄດ້ເປີດໃຫ້ທ່ານຝາກໂຄສະນາທຸລະກິດ ແລະ ບໍລິການຂອງທ່ານແບບຟຣີໆ, ແຖມມີໂປຣໂມຊັນສຳລັບທ່ານທີ່ວ່າລົງທະບຽນເຂົ້າໃຊ້ໃນຕອນນີ້ຈະໄດ້ຮັບ 1 ລ້ານຄະແນນທັນທີ. ເຊິ່ງເວັບໄຊ migura.com ເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວທີ່ກຳລັງໄດ້ຮັບຄວາມນິຍົມຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຖ້າຢາກໃຫ້ນັກທ່ອງທ່ຽວເຫັນ ແລະ ກະເຂົ້າໄປໃຊ້ບໍລິການທຸລະກິດຂອງທ່ານ, ຢ່າລືມຝາກທຸລະກິດຂອງທ່ານກັບເວັບໄຊ migura.com. ຢ້ຳວ່າເຮົາບໍລິການແບບຟຣີໆ. ທ່ານທີ່ຍັງສະໝັກບໍ່ເປັນ ສາມາດກົດເຂົ້າໄປສອບຖາມຕາມລິງທີ່ແປະໄວ້ໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງນຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.